ຄວາຍທຸກຄົນ ກຳລັງອັນນັ້ນໄຫຼເຂົ້າມາເຄາະມາແລງ. ເລື່ອງໃດດຳນາກະ ເລື່ອງແຫ້ງແລ້ງແທ້ບ້ານເຈົ້າ. ບໍ່ຮູ້ຄືກັນ. ເຈົ້າເປັນເອື້ອຍສາວດອນບໍ່? ແມ່ນ. ອໍ ສາວດາວ. ແມ່ນ. ອໍ ເຕີບບໍ່ທັນໄດ້ຊື້ນ້ຳ ຊ່ຳກິນເບິດແລ້ວບາດນີ້. ໂອ້ຍ ຊື້ນ້ຳ ຊື້ນ້ຳໂມະບໍ່? ນ້ຳທຳມະດາ ນ້ຳທຳມະດາເລີຍເນາະ. ບັດນີ້ນະ ເອົາເຂົ້າມາໃຫ້ກິນບັດນີ້ນະ. ເຂົ້າມາໃຫ້ກິນນີ້ ກິນເຂົ້າກ່ອນຈັ່ງເມືອ. ຢ່ານະ ຄືມາໂສດເບິດສອງ ເຈົ້າເຮັດຫຍັງມານີ້ວະ? ເອີຍກໍໂສດ ນ້ອງກໍໂສດ ໂສດເບິດສອງ ໂສດເບິດຕະກູນເລີຍ. ຕະກູນນີ້ບໍ່ໄດ້ຜູ້ເອົາ. ຢ້ານແຕ່ຜູ້ບ່າວເຖົ້າແຫຼະມາຈີບເອົາ. ຜູ້ບ່າວເຖົ້າແຕ່ເຂົາແພງ. ບໍ່ ຜູ້ບ່າວເຖົ້າກໍຈະໄດ້ຢູ່. ໂສດ 100% ເລີຍນີ້. 300. ໂສດແຕ່ເກີດເລີຍ. ແມ່ນ. 10 ລ້ານກັບຄວາຍໂຕໜຶ່ງ ໂງ່ໂຕໜຶ່ງກັບຄຳບາດໜຶ່ງ. 50 ລ້ານ. 50 ລ້ານ. ກັບຄວາຍໂຕໜຶ່ງ ໂງ່ໂຕໜຶ່ງ ຄຳບາດໜຶ່ງ. ຄຳບາດໜຶ່ງ. ປາດໂທ້ ຟັງໄວ້ເດີທຸກຄົນເດີ ຂະດອງສາວດອນ ສາວດາວ. ຄວາຍທຸກຄົນ ກຳລັງອັນນັ້ນໄຫຼເຂົ້າມາເຄາະມາແລງ. ໂອ້ ຄວາຍນີ້ຢ້ານຄົນໄດ໋ ມັນມີເຄີຍເຫັນນີ້ ມັນຢ້ານໄດ໋ທຸກຄົນ ຈົນແລ່ນນະ. ໂຕເນາະ ຫຼາຍເບິ່ງເປັນຢູ່ຮອດ 20 ບໍ່ວະ. ແລ່ນໄປຫາແລງແຊວໆເນາະ. ເອົາໄປລ້ຽງຢູ່ໂຄກພຸ້ນບໍ່ ຫຼືໄປລ້ຽງຢູ່ນາ? ລ້ຽງຢູ່ນາພຸ້ນແຫຼະ. ເຈົ້າດຽວມາເລີຍບໍ່ນັ້ນນະ? ບໍ່ ສອງສາມເຈົ້າ. ສອງສາມເຈົ້າ. ໂຕເນາະ ຫຼາຍພຸ້ນເນາະ. ເຈົ້າ ເຈົ້າ. ແຕ່ລ້ຽງກໍລ້ຽງຜູ້ດຽວ. ຕອນແລກຫາມາ. ຫາມາໄວ້ຊື່ໆເນາະ. ເປັນແລ້ງຄວາຍແລ້ວເນາະ ບ່ອນຫັ້ນນະເນາະ. ໝົດບ້ານເນາະ ຜູ້ຢູ່ຫັ້ນເລີຍ. ໂງ່ເຂົານະທຸກຄົນ ຍາມຄ່ຳໆນະ ມັນເລີ່ມອັນນ່າ ມາເຄາະມາແລງແລ້ວທຸກຄົນເອີຍ. ນີ້ໝູ່ບ້ານເນາະ ໝູ່ບ້ານນ້ອຍໆ ແຕ່ວ່າຜູ້ສາວຫຼາຍທຸກຄົນເອີຍ. ງຶດບ້ານນີ້ ຜູ້ສາວເຂົາມັນຫຼາຍນະທຸກຄົນນະ. ຢ່າວ່າເປັນ 10 ເປັນ 20 ພຸ້ນນະ. ນີ້ ເຮົາມານີ້ເຮົາຈະສັງເກດເຫັນອັນນ່າ ອ່າງນ້ຳປະປາເຂົາ ເຂົາໃຊ້ນີ້ແຫຼະ ໝົດໝູ່ບ້ານນີ້ນະທຸກຄົນ ປະມານ 10 ປາຍຫຼັງຄາເຮືອນນະ. ເຂົາກໍໃຊ້ຢູ່ນີ້ແຫຼະ ກິນແລ້ວກໍອາບ ໃຊ້ຢູ່ນີ້ໝົດເລີຍນະທຸກຄົນນະ. ນີ້ ເຂົາຈະເຈາະເອົາໄດ໋ ເຈາະເຮັດແທັງ ແທັງຢູ່ເທິງນະ ສອງແທັງ ແທັງໜຶ່ງ 200 ລິດນະ. ແທັງໜຶ່ງ 200 ລິດ ສອງແທັງກໍປະມານ 400 ຫຼືວ່າແທັງລະ 500 ບໍ່ ເຮົາກໍມີເຫັນຕົວເລກມັນນະທຸກຄົນນະ. ເຂົາເຮັດຄັກໄດ໋. ພຸ້ນ ເວລານ້ຳໝົດນະ ມັນຈະໂປ້ມຂຶ້ນເອງເລີຍນະ ລະບົບມັນນີ້. ໄຟຟ້າກໍແມ່ນອັນນ່າ ຊາວບ້ານເອາະຊ່ອຍດຽວທຸກຄົນເອີຍ ໝົດໝູ່ບ້ານນະ. ອັນນີ້ເດີ່ນບໍລິເວນເຮືອນເຂົາທຸກຄົນເອີຍ. ນີ້ ຫຼັງນີ້ແມ່ນເຮັດໃຊ້ແບບອັນນ່າ ແບບລວດລາຍແບບເກົ່າເລີຍທຸກຄົນນະ ໄມ່ໄດ້ໃຊ້ອັນນ່າ ເຫຼັກຕະປູຕອກໄປເລີຍນະ. ໃຊ້ໄມ້ກົມ ຕັດເອົາໄມ້ກົມມາເຮັດເລີຍ. ນີ້ ເສົາກໍເສົາໄມ້ກົມທຸກຄົນ. ນີ້ ເຮືອນຫຼັງນີ້ ຍັງໃຊ້ແບບເສົາລວດລາຍແບບແຕ່ເກົ່າເລີຍນະ ເກົ່າໆເລີຍລະທຸກຄົນເອີຍ. ຫຼັງນີ້ນະ ໜ້າຈະຍັງແຕ່ຫຼັງດຽວນີ້ແຫຼະ ຫຼັງອື່ນໜ້າຈະໃຊ້ແບບວ່າຈັກເລີຍ ຫຼືວ່າເປັນເສົາແບບສີ່ຫຼ່ຽມ ຫາຊື້ເອົາປະມານນັ້ນທຸກຄົນ. ແຕ່ວ່າເຮືອນຫຼັງນີ້ແມ່ນຍັງໃຊ້ແບບດັ້ງເດີມ ຄລາສສິກຂະໜາດທຸກຄົນ. ເກືອໝູເນາະ ແມ່ເຖົ້າເນາະ. ໝູເຈົ້າໝົດບໍ່ ສອງໂຕບໍ່? ອັນນີ້ນະໝູລູກສາວ. ອັນນີ້ນະໝູຂ້ອຍ. ເອົາໄປເລີຍ ເຊີນ້ຳນີ້ນະ. ເຊີນ້ຳແລ້ວເກືອຫຳ. ເອົາເສດອາຫານເນາະ ເສດອາຫານໃສ່ນ້ຳ. ໄດ້ລູກແລ້ວເນາະ ໂຕນັ້ນເນາະ. ອັນນີ້ນະ ໄດ້ລູກນ້ອຍໜຶ່ງ ອັນນີ້ນະ. ສອງໂຕໜຶ່ງ. ໂຕນັ້ນນະຫົກໂຕ ໝູລູກສາວນະ ໝູແມ່ນີ້ບໍ່ໄດ້ລູກຫຼາຍ. ອັນແມ່ເຖົ້າຢູ່ບ້ານເລີ ຟັງສຽງປາກ ມີຄືອັນນັ້ນ. ຂ້ອຍນະຢູ່ບ້ານກຽງໝື່ນ ພູຊະໝັ້ນພຸ້ນໃດ໋ ຢູ່ບ້ານກຽງໝື່ນພຸ້ນໃດ໋. ມາເຮືອນພູນີ້ນະ. ຟັງສຽງຢູ່ປາກຢູ່ຄືຜູ້ໄທເນາະ. ຄົນຜູ້ໄທເຮົາ ມາຢູ່ນຳພູເນາະ. ແມ່ນຜູ້ໄທ ລາວເທິງນີ້ແຫຼະ. ລາວເທິງນີ້. ເຜົ່າບລູເຮົານີ້ເນາະ. ມາແຕ່ບ້ານອັນ ແກ້ງໝື່ນບໍ່? ບ້ານແກ້ງໝື່ນ. ແກ້ງໝື່ນ. ເຈົ້ານະ ບ້ານພູຊະມັນຫ້າງຫັ້ນນະ. ເຂົາຫ້າງມາໂຮມຢູ່ບ້ານແກ້ງໝື່ນ. ຂ້ອຍລະມາເຮືອນຜົມ. ໂອ້ ມັນກິນເບິດແລ້ວກໍໄປແລ້ວເນາະ ໝູກັນເນາະ. ເອົາ ຂອບໃຈຫຼາຍໆເດີ. ເອີ ໄປເລີຍອີແມ່ເຖົ້າບັດນີ້. ເອົາໄກ່ເຮົາຕຸ້ມບໍ່? ເອົາໄກ່ເຮົາຕຸ້ມເນາະບັດນີ້ເນາະ. ໄກ່ໂຕຕຸ້ມນີ້ເຮີມັນເຫົ່າ. ເຫົ່າແລ້ວລົງອັດ. ມັນເຄີຍເຫົ່າເນາະ. ໄກ່ແມ່ລູກອ່ອນບໍ່? ໄກ່ແມ່ລູກອ່ອນ ແມ່ມັນນະເຫົ່າເຄາະນີ້. ແມ່ມັນເຫົ່າເຄາະເນາະ. ລູກມັນເຫົ່າຕຸ້ມນີ້. ຕ້ອງຂັງໄວ້ເນາະ ຄັນເຮົາປ່ອຍຊະຊາຍໄປຢ້ານອັນນ່າໝາເນາະ ຢ້ານໝູຢ້ານໝາມາ. ໝາກິນກໍໝົດຈັກເລີ ແມ່ແລ້ວ. ເນາະ ເຮົາມາໄຂປະຕຸ້ມໄວ້ນະທຸກຄົນນະ. ອັນນີ້ເປັນເຄາະໄກ່ເດ້ ເຄາະໄກ່ຕ່າງຫາກນະທຸກຄົນ. ລາວນີ້ ຕຸ້ມໄກ່ ຕຸ້ມໄກ່ນີ້ໂຄດຫຼາຍເລີຍ. ແມ່ນໝົດບໍ່ຕຸ້ມໄກ່ເຈົ້ານະ? ແມ່ນໝົດ. ເຫົ່າຄູ່ຕຸ້ມບໍ່? ນີ້ ມັນໃຫຍ່ໆແຫຼະ ຈັບເອົາເຄາະຫັ້ນ. ຄັນໂຕນ້ອຍລະຈັບ ໂຕນ້ອຍລະເຈີຕຸ້ມເນາະ. ໂຕນ້ອຍລະເກີໃນຕຸ້ມນີ້. ບໍ່ ຫາກໍມາແຕ່ເຮັດວຽກ. ນີ້ບໍ່ເຮືອນເຈົ້ານະ? ມາແຕ່ມື້ເລີ? ມາມື້ນີ້ໂລດ. ໄປເຮັດວຽກຢູ່ຊິເລີນະ? ຮະ? ຊື້ນັ້ນເລີຍ ກອງໝີ່ ກອງ. ບໍ່ ກອງຊື່ໆກໍໄດ້. ກອງຊື່ ໆ ແມ່ ຄືວ່າກອງໝີ່ ກອງໝີ່. ແມ່ຕູ້ນັ້ນ ແມ່ຕູ້ນັ້ນຫວາ? ແມ່ຕູ້ໃດ? ແມ່ຕູ້ນັ້ນເດ້. ມາບ້ານແລ້ວຍັງວ່າເວງຢູ່ເນາະ. ໄປໄດ້ຈັກປີ ໄປເວງ? ບໍ່ຮອດປີນະ ໄປໄດ້ 2-3 ເດືອນ ກະເມືອເຂົາເຈົ້າປິດໂຮງອາຫານເດ້. ຍັງລະໄປອີກບໍ່? ໄປບ່ອນເກົ່ານະ ຫຼືບໍ່ໄປບ່ອນໃໝ່? ບໍ່ ຄັນມີວຽກກະຊິຊອກບ່ອນໃໝ່ ຄັນມີວຽກກະຊິຂຶ້ນໄປອີກ ຄັນບໍ່ມີກະຢ່າຢູ່ບ້ານເລີຍ. ຢູ່ດຳນາເນາະ. ເລື່ອງໃດດຳນາກະ ເລື່ອງແຫ້ງແລ້ງແທ້ບ້ານເຈົ້າ. ບໍ່ຮູ້ຄືກັນ. ໄດ້ໄປເລີຍແນ່ ມາແຕ່ເວງນະ ມາຕ້ອນພໍ່ແມ່ນະ. ບໍ່ໄດ້ຫຍັງ. ມີໄດ້ໄປເລີຍເລີຍ. ນອນເນັນກະເອັດ ໄດ້ແຕ່ຕົວລູກ. ໄດ້ແຕ່ເຄິ່ງ. ຍັງໂສດບໍ່? ໂສດ. ໂສດ. ຈີບໄດ້ບໍ່? ໄດ້. ໄດ້ກິນບໍ່ເລີ ກິນແລງມື້ນີ້? ແກງໜໍ່ ຕົ້ມໜໍ່. ຊິເລີຕົ້ມໜໍ່ ຢູ່ຊິເລີຕົ້ມໜໍ່ ພາຍເບິ່ງແດ່ເດີ. ເກີບກໍຍັງມີຊັກຢູ່ເນາະ ສາວວຽງຈັນນີ້. ເອີ ເລີ ບັດເຈົ້າອາບນ້ຳ ໄປອາບຊິເລີ. ອາບນ້ຳເຊ. ອາບນ້ຳເຊ ເຈົ້າມີໄດ້ນ້ຳສ້າງບໍ່? ຮະ? ບໍ່. ເຈົ້າມີໄດ້ນ້ຳສ້າງບໍ່ ເຮືອນເຈົ້ານີ້? ຍັງມີໄດ້ເນາະ. ອໍ ອັນນີ້ຕົ້ມໜໍ່ນະ. ໂອ້ ຕົ້ມຢູ່ທີ່ລາງ ຄືມີຕົ້ມຢູ່ເທິງ? ມັນມີເຮືອນໄຟ. ບໍ່ມີເຮືອນໄຟ. ເຮືອນເພິ່ນນ້ອຍໆນະ. ຮະ? ເຮືອນອ້າຍ. ເຮືອນອ້າຍ. ແມ່ນ ອ້າຍເຮົາປີເດ້. ອໍ ອ້າຍພິການ ພິການແຕ່ກຳເນີດ. ແມ່ນ. ອໍ ອັນນີ້ເດ້ສາວເລີນ ເຄາະໄກ່ບໍ່? ແມ່ນ. ຈືດແລ້ວບໍ່ໜໍ່ໄມ້ນະ? ຈືດແລ້ວ. ໄຂເບິ່ງໃໝ່ເດີ. ເບິ່ງເປັນຊິບໍ່? ເບິ່ງແນວເລີມັນຈືດ. ຮະ? ໂອ້ ມີຊິມເບິ່ງ ມີຊິມເບິ່ງຮູ້ຈັກບໍ່ຊະ? ມັນຈືດເດ້ ມີຈືດເດ້ ມີຊິມເບິ່ງຮູ້ຈັກບໍ່? ຮູ້ຈັກເດ້ເນາະ ເຄີຍເປັນແມຄໂຄເນາະ. ໄປເປັນແມຄໂຄສາວຈັນ. ໂອ້ຍ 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 ໝໍວາມນີ້ໄປໂທດແລ້ວ. ບ່ອນນີ້ຢູ່ກິນບໍ່ນີ້ນະ? ແມ່ນ. ແມ່ນເຮືອນໄຟເດີ ເຮືອນເຈົ້ານະ. ອໍ ແມ່ນຫາກະຕັ້ງບໍ່ເຮືອນນີ້ນະ? ແມ່ນບໍ່? ແມ່ນ ເຮົາກໍຍ້າຍມາຢູ່ນີ້ ແຕ່ເກົ່າຢູ່ພຸ້ນ. ແຕ່ເກົ່າຢູ່ຊິເລີ? ປາເຊພຸ້ນ. ຫຶ? ປາເຊພຸ້ນ. ຢູ່ແຖວເລີຟາເຊ ຄືມີເຫັນ. ຍ້າຍມານີ້ແລ້ວ ມີເຫັນຕອນຫາກໍຍ້າຍມາ. ຫາກໍຍ້າຍມາຕອນປະມານຈັກເດືອນຍ້າຍມາຢູ່ພີ້? ດົນແລ້ວບໍ່? ຫາກໍຍ້າຍ ປະມານສອງສາມເດືອນນີ້ແຫຼະ. ເອີ ປະມານສອງສາມເດືອນ. ເອີ ແຕ່ເກົ່ານະຢູ່ນາບໍ່? ນາບໍ່ຢູ່ຝັ່ງນັ້ນນະ? ຮະ? ໂອ້ ເດີ່ນເຮືອນເຈົ້ານີ້ໄດ້ບ່ອນເຕະຕໍ່ພ້ອມເນາະ. ອັນນີ້ນີ້ເປັນດິນພໍ່ແມ່ເຈົ້າເອງບໍ່? ແມ່ນ. ອໍ ກວ້າງເນາະ ກວ້າງເຕີບ. ເອີ ເຈົ້າມີໜຶ້ງເຂົ້າບໍ່ມື້ນີ້? ຫຶ? ບໍ່. ມີໜຶ້ງ ເປັນໄປເລີຍ. ມີໜຶ້ງແລ້ວ. ແມ່ໜຶ້ງແລ້ວ. ອໍ ເຈົ້າເປັນລູກສາວຫຼ້າບໍ່? ແມ່ນ. ລູກສາວຫຼ້າ. ເອີ ອ້າຍຜູ້ໜຶ່ງ. ແມ່ນ. ເຮືອນສາວກອງມີທຸກຄົນ. ເອີ ເຮືອນເພິ່ນນີ້ກະ ຫັງກະໄດ້ໄຟແມ່ນບໍ່? ຫັງກະໄດ້ໄຟບໍ່? ແມ່ນ. ເອົາໃໝ່ໆເລີຍເນາະ ໄຟນີ້ເນາະ. ອໍ ເອົ້າ ແມ່ຢູ່ນີ້ເນາະ. ເອີ ຈະວ່າແມ່ໄປນາ. ໂອ້ຍ ເອັດ ອານາໄມນີ້ແຫຼະ. ເອັດພຸ້ນເລີຍນັ້ນນະ. ອານາໄມມາເຮັດນີ້ແຫຼະ ເອົາໄວ້. ອໍ ເອົາໄວ້ ມັນຫົກນີ້. ເອີ ດຽວເອົາໄວ້ ເອັດເອົາເລີຍຕໍ່ ເອັດຖຽງໄດ້ບໍ່? ເອີ ບໍ່ ເອັດອັນພະລານຖຽງ. ໄປເອັດພະລານຖຽງກໍໄດ້ເນາະ. ເກັບໄວ້ນີ້ແຫຼະ. ໄມ້ເຮເນາະນັ້ນນະ. ໂອ້ ໂອ້ ແຖວບ້ານເຈົ້າຍັງໄດ້ຢູ່ເນາະ ໄມ້ເຮເນາະ. ພຸ້ນໄດ໋ ໄປເອົາຢູ່ບ້ານນາຊູພຸ້ນໄດ໋. ເອົາບ້ານນາຊູພຸ້ນ. ຂໍເອົານຳເຂົາ. ອໍ ໂອ້ ໄກເຕີບເດ້ບ້ານນາຊູເນາະ. ຕອນນີ້ໄປໄກເຕີບແລ້ວ ໄປທາງບ້ານດາວຫຼວງບໍ່ ແມ່ນບໍ່? ແມ່ນ. ໄປທາງນີ້ເນາະ ໄປບ້ານ ຮອດບ້ານນາສະເລາະແລ້ວກໍໂຄ້ງໄປຫັ້ນເນາະ. ແມ່ນ. ອໍ ໄດ້ເລີຍສະບັດ ບ່ອນເຈົ້ານອນ ເຈົ້ານອນທີ່ເລີຍນະ ຄືເຫັນບ່ອນນອນສອງສາມບ່ອນ ຮະ? ເອີ ໄປຢູ່ເວງລະໝູ່ຕັ້ງເຮືອນໃໝ່ກໍມີເອັດບ່ອນນອນໃຫ້ເລີຍ. ເອີ ມາມື້ແລກນອນເນາະເລີຍເນາະ. ເອີ ມາຈອບເຮືອນໃໝ່ລະບໍ່? ມາຈອບເຮືອນໃໝ່ບໍ່? ເອີ ເງິນເຈົ້ານັ້ນບໍ່ເອັດນີ້ນະ ແມ່ນບໍ່? ຫຶ? ຮະ? ເອົ້າ ບໍ່ມີເງິນ ເງິນຢູ່ເກີ ບໍ່ມີ. ເລື່ອງເງິນຢູ່ເກີ ແປວ່ານັ້ນເລື່ອງເງິນຢູ່ເກີ ຮະ? ເງິນໜ້ອຍບໍ່? ແປວ່າເງິນຢູ່ໃສ? ເອົ້າ ໄປເຮັດວຽກເພິ່ນວ່າມີແຕ່ເງິນ. ບໍ່ມີ ໄດ້ແລ້ວກໍໝົດເລີຍເງິນນະ ບໍ່ມີເກັບ ຊື້ນັ້ນຊື້ນີ້ກໍໝົດເນາະ ເງິນເດືອນຊ່ຳນັ້ນມັນມີຫຼາຍ. ເງິນເດືອນເທົ່າໃດ? 4 ລ້ານ. 4 ລ້ານນັ້ນໃດ? ເຈົ້າຄືໃຊ້ຫຼາຍແທ້. ໂອ້ ຊື້ໄປເລີຍແນ່ ກະດໍແທ້ ເດືອນໜຶ່ງໝົດ 4 ລ້ານ. ເຊົ່າຫ້ອງຢູ່ບໍ່? ໂອ້ ກິນຢູ່ນຳເຂົາ. ແນ່ ກິນຢູ່ນຳເຂົາຍັງມີໄດ້ເງິນເກັບ. ຈ້າ ຢ່າງຕ່ຳຄັນຊື້ເຄື່ອງໃຊ້ຂອງສອຍເຈົ້າກໍມີໝົດຕິ ຮອດ 2 ລ້ານ ໝົດເສີຍ. ກິນເຫຼົ້າກິນເບແນ່ ລ້ຽງຜູ້ບ່າວນ້ອຍແນ່. ແມ່ນ ລ້ຽງຜູ້ບ່າວເຖົ້າແນ່ ລ້ຽງເບິດນະ. ໂອ້ ຜູ້ບ່າວເຖົ້າກໍລ້ຽງ. ອ້າຍມາມື້ນີ້ຊິມີລ້ຽງບໍ່? ລ້ຽງ ບໍ່ມີເງິນແລ້ວ. ເອົ້າ ອ້າຍກໍມີໄດ້ເງິນເດ້ນີ້ ອ້າຍຍັງໄປນີ້ນະ. ຄັນອ້າຍໄດ້ເງິນ ອ້າຍຍັງໄປນີ້. ສາວກອງມີ ສາວງາມບ້ານທ່າໂພ. ບ້ານເຈົ້ານີ້ຜູ້ສາວຫຼາຍເນາະ ແຕ່ວ່າເຂົາໄປເວະຊື່ໆເລີຍ. ແມ່ນ ຄັນເຂົາເຈົ້າມາຄົບນະ ໜ້າຈະຫຼາຍກວ່ານີ້. ຄັນເຂົາມາຄົບນີ້ຫຼາຍເນາະ. ບ້ານມີກວ້າງ ແຕ່ວ່າຜູ້ສາວຫຼາຍ. ເດ້ ຜູ້ບ່າວນີ້ທ່ຽວມາທາງເປັນຫອມພຸ້ນແຫຼະບ້ານນີ້ ແມ່ນບໍ່? ໂອ້ ບໍ່ມີເລີຍ. ບໍ່ມີເລີຍ. ແມ່ນ. ເອີ ມີເຊີນະ ລັດຢູ່ເຊຫັ້ນກໍບໍ່ເຫັນຜູ້ບ່າວນະ. ເອີ ເຈົ້າກໍຄື ເຂົາເຈົ້າຢ້ານນ້ອງກັບໃຜຊິຮູ້ເນາະ. ເຂົາບໍ່ໄດ້ຢ້ານ ເຂົາຢ້ານທາງ ເຂົາຢ້ານທາງເຮົາມາ. ເຂົາວ່າຄືວ່າທາງກໍງາມຢູ່ນາ. ບ້າ ຝົນຕົກນີ້ລອຍໂລດໄດ໋ ອ້າຍມາມື້ນັ້ນ ມື້ຝົນຕົກແຮງໆນະ ອ້າຍມາຫາສາວດອນ ລອຍເລີຍ. ທາງມັນຍາກເດ້ ມັນເປັນຂຸມຢູ່ບ່ອນນັ້ນນະ. ຍັງບໍ່ທັນໄດ້ໄປຈັກຈຸມຈັກເທື່ອບໍ່? ໄປແລ້ວ ຕອນນັ້ນໄປຕະຫຼອດ. ໄປຕອນນັ້ນບາງທີກໍທາງຍັງດີ ປີນີ້ຈະໄປເບິ່ງ. ເຂົາເຈົ້າວ່າເຮັດທາງໃໝ່ແລ້ວເດ້. ເຮັດທາງໃໝ່. ຈຸດຊຸມນະ. ມີທາງອັນຂາບ້ານເຈົ້ານີ້ ໄປຫາບ້ານປາກພັງເນົາຫັ້ນນະ ທາງມັນຍາກ ມັນໄດ້ຂີ້ຕົມ. ຄັນຝົນຕົກແຮງໆນີ້ ຍາມເດືອນ 8 ເດືອນ 9 ນີ້ ໂອ້ຍ ຢ່າເວົ້າວ່າໄປບໍ່ໄດ້ ອ້າຍເວົ້າ. ກວ້າງບໍ່ນາເຈົ້ານະ? ກວ້າງບໍ່? ຫຶ? ມີຮູ້. ເອົ້າ ບັດເຮັດນາເຮັດແນວເລີ ຄືມີເຫັນລົດໄຖເຮືອນເຈົ້າ? ຮະ? ແຕ່ເກົ່ານະເນາະ ມີໄດ້ເຮັດນາເຮັດໄຮ່. ເຮັດໄຮ່. ແມ່ນ ດຽວນີ້ກໍບໍ່ເຮັດນານະ ເຮັດໄຮ່. ດຽວນີ້ກໍເຮັດໄຮ່. ແມ່ນ. ອໍ ແຕ່ລະປີນະໄດ້ເຂົ້າຈັກສອບເຮັດໄຮ່? ແຕ່ລະປີນະ ບາງທີກໍໄດ້ສີ່ເປົາ 10 ປາຍເປົາອະ 20 ປາຍເປົາ. ບັດນີ້ແຕ່ລະປີກໍຊື້ກິນ. ຈັກຄົນຢູ່ເຮືອນນີ້? ສີ່ຫ້າຫົກຄົນ. ອ້າຍແລ້ວກະເອື້ອຍອີກ? ເອື້ອຍຜູ້ໜຶ່ງ ແລ້ວກະນ້ອງຊາຍ. ມີຜົວ. ເອື້ອຍເຈົ້າເອົາຜົວແລ້ວ? ຍັງ. ຢູ່ຊິເລີຊະ? ເດ້ ອາບນ້ຳຢູ່ເຊນະ ອ້າຍມີເຫັນບໍ່? ອາບນ້ຳຢູ່ເຊນະ. ແມ່ນ. ເຫັນນັ້ນແຫຼະ ເຫັນກໍເຂົາຢ້ານກ້ອງຄືເຈົ້າເວົ້າ ນັ້ນແຫຼະ ຢ້ານແຫຼະ ນ້ອງກໍຈົນແລ່ນເຫັນອ້າຍຕາມ. ແລ່ນໄປເລີຍ ຢ້ານໄປເລີຍກ້ອງນີ້ນະ. ຢ້ານມີງາມບໍ່? ໂອ້ຍ ສາວວຽງຈັນຊ່ຳງາມຢູ່ແລ້ວ ແຮງງາມກວ່າໝູ່ ເດັ່ນກວ່າໝູ່ແຫຼະ ສາວວຽງຈັນ. ໂອ້ຍ ງາມກໍມີແມ່ນງາມຄູ່ຄົນເນາະ ງາມເຂົານະ ແຕ່ນ້ອງນະມີງາມ. ງາມແລ້ວ ຂາວເບິ່ນໆຢູ່ ໄປພຸ້ນອາບນ້ຳປະປາເນາະ. ມັນກໍຕ່າງແຫຼະ ຢູ່ບ້ານເຮົາເວົ້າ ແດດກໍມີແຕ່ຕາ ຢູ່ແຕ່ຮົ່ມ. ຢ່າວ່າມີຕາກເລີຍ ມື້ອື່ນກໍໄປເສຍຫຍ້າໄຮ່ແລ້ວ. ຮະ? ມື້ອື່ນກໍໄປເສຍຫຍ້າໄຮ່ແລ້ວຫວາ? ໄປເສຍຫຍ້າໄຮ່. ໄຮ່ຢູ່ຊິເລີ ໄຮ່ນະ ທາງໄປບ້ານທົ່ງຕຽມບໍ? ບໍ່. ໄປທາງເລີ? ນີ້ທາງໄປທາງນີ້. ໄປນີ້? ທາງໂຮງຮຽນນີ້? ອໍ ອ້າຍໄປເສຍນ້ຳໄດ້ບໍ່? ໄປເສຍຫຍ້າໄຮ່ ໄດ້ ໄດ້. ເອົາໄປເລີຍ ອ້າຍກິນນະ ອ້າຍມານະ. ແກງໜໍ່ ແກງໜໍ່ໄມ້. ໂອ້ຍເນາະ ຕ້ອນຮັບກັນເນາະ. ເອົາເລີຍ ບໍ່ມີອັນເລີຍເນາະ ກໍແກງໜໍ່ໃຫ້ກິນ. ເອົາເປັດໄກ່ໄດ້ແມ່ນລ້ຽງຫຼາຍບໍ່? ນ້ອງແມ່ບໍ? ແມ່ນ. ບັດສີເຂົ້ານະ ໄປສີເດີ ສີຢູ່ພຸ້ນບໍ? ປາເຊພຸ້ນບໍ? ແມ່ນ. ອໍ ສີຢູ່ນອກ ຢູ່ນອກພຸ້ນ. ເອົາ ຂອບໃຈຫຼາຍໆເດີ ໃຫ້ສຳພາດ ໃຫ້ໂອ້ລົມ ສາວກອງໝີ່ຄົນງາມ. ແຕ່ວ່າລາວມີເຮີເວົ້າເດ້ ສາວກອງໝີ່ທຸກຄົນ ລາວຈະເຮີເວົ້າຊື່ກອງອາຢາ. ອ້າຍເພິ່ນຮູ້ຈັກຊື່ກ່ອນແລ້ວ. ເອົາ ບາຍບາຍແດ່ ບາຍກອງແດ່. ຂອບໃຈເດີ. ເຈົ້າເປັນເອື້ອຍສາວດອນບໍ? ແມ່ນ. ອໍ ສາວດາວ. ແມ່ນ. ເປັນອັນເລີຍຈຶ່ງປົບມານະ? ປົບໄປເລີຍ ປົບໄປຊິເລີຍ. ເອົ້າ ວ່າຈຸນີ້ເພິ່ນເວົ້າວ່າ ອັນນ່າ ໄປເພິ່ນເລີຍວ່າໄປເອົາຄວາຍກິນນ້ຳບໍ? ເອົາ ກໍເອົາຄວາຍກິນນ້ຳ ກໍດີ້ນເລີຍ. ຄືຊິເມືອເຮືອນຊະ ຮະ? ເມືອເຮືອນ. ເອົາ ກໍເມືອຢູ່ນຳນ້ອງແຫຼະ ຄືມີເມືອ. ເອົາ ນ້ອງກໍເວະນ້ອງ ນ້ອງກໍເວະນ້ອງເລ້ຽງຄວາຍເດ້ ນ້ອງກໍໄປຕາມອາລົມແຫຼະ. ເຈົ້ານະລ້ຽງຄວາຍບໍ? ໜ້າທີ່ລ້ຽງຄວາຍ. ອັນລະກະອີກລະໄປ ດຸເນາະ. ແມ່ດຸແລ້ວຈຳເປັນ. ຮະ? ຈຳເປັນ. ຄືບໍ່ໄດ້ນ້ອງ ໄດ້ນ້ອງຊາຍຢູ່. ດຸເທົ່າມື້ນີ້ ນ້ອງຊາຍໄປເວະ ມື້ນີ້ຫຼິ້ນແທນ. ໄປເວະຊິເລີ. ອອນນາ. ອໍ ອອນນາ ໄຖນາບໍ? ບໍ່. ໄປຊຳຍາເດີນ. ຈັກແຫຼະ ຈັກນ້ຳມັນແຫຼະ. ເຈົ້າໄມ່ໄດ້ໄປຫາໜໍ່ໄມ້ບໍມື້ນີ້? ບໍ່. ໄມ່ໄດ້ໄປ. ຊົ່ວຈີແນວໃດ ກຽມໄດ້ໄປບິດດຸງມື. ເອີຍ ດຸກວ່ານ້ອງບໍ່ນີ້ນະ? ໂອ້ຍ ແມ່ນໆ ດຸ ມາມື້ເລີກະຄືວ່າໄປນາຕະຫຼອດ ມາມື້ນັ້ນນະໄປຊິເດີ ມື້ນັ້ນນະ. ໄປຫາດິນ. ຮະ ໄປດິນຊິເດີ ດຶກດື່ນແລ້ວຄືມີມາ. ໄປດິນເຮືອນໝູ່ ເຮືອນໝູ່ຊິເດີ. ພຸ້ນແຫຼະ ຢູ່ໂຮງຮຽນ ຢູ່ໂຮງຮຽນພຸ້ນ ນອນພຸ້ນເລີຍບໍ. ສອງໄອ້ນ້ອງໜ້າຕາຄືດຽວເນາະ. ຄືວ່າເລີກບໍ່ ນ້ອງກໍງົງຢູ່ ຄົນລະແບບ. ຄືກໍຢູ່ຄືດຽວ. ຜູ້ໜຶ່ງດຳ ຜູ້ໜຶ່ງເຕ ຜູ້ໜຶ່ງຂາວ. ເພິ່ນເຕ ນ້ອງນີ້ເຕ. ແມ່ນ. ເວົ້າ ຢືນໃຫ້ເບິ່ງດ້ວຍວ່າເຕ. ລາວມັນມັກສູງໆ ໜ້າກໍມີຄື ນ້ອງກໍງົງຢູ່ ຄືເດີ ຄືດຽວນັ້ນແຫຼະ. ໂອ້ຍ ຫຼາຍຄົນຢູ່ໄດ້ໄປມື້ວານນີ້ກໍເຂົາຖາມ. ນີ້ຄືຝາແຝດເດ້ ຄັນໄປບ່ອນອື່ນ ເຂົາວ່າຝາແຝດແຫຼະ ເຈົ້ານ້ອງ. ແຕ່ວ່າເຂົາໄປບ່ອນອື່ນນະ ເຂົາຈະເວົ້າວ່າເຈົ້ານີ້ເປັນນ້ອງ. ແມ່ນ ໄປນຳລາວແລ້ວ ເຂົາກໍວ່ານ້ອງເຈົ້າບໍ່. ເຂົາມີເວົ້າເດີ ລາວ ເຈົ້າເປັນເອື້ອຍນະ ເຂົາວ່າເຈົ້າໄດ້ເປັນນ້ອງ. ກໍເຕກວ່າລາວເນາະ ດົນນ້ອຍໆ ດຳໆ ອີກ. ດຳກໍດຳງາມ ດຳເກັ່ງ. ງາມກໍໄດ້ຜົວແຫຼະ. ຫາງມີຈະເອົາ. ເອົາ ກໍບໍ່ໄດ້ຜູ້ເອົາ ເອົາ. ລະອຶດເພື່ອຄົນເອົາ. ໄມ່ດິນໂທລະສັບບໍ? ໄມ່ດິນໂທລະສັບບໍ? ດິນຢູ່ ດິນກະຕາມອາລົມ. ຕາມອາລົມບໍ? ເດີນລະເທີ. ໂອ້ຍ ເດີນໄດ້ຄົນລົມນະນັ້ນເຊີ. ເອົາ ໃຫ້ເຂົາມາກໍເຂົາມາດິນຢູ່ເຮືອນ. ມັນໝົດຍຸກແລ້ວ ມັນດິນຢູ່ເຮືອນຄືມື້ນີ້. ເຈົ້າໃສ່ຍຸກອັນ ແບບອັນ ຍຸກ 90 ມັນມີຄືແລ້ວ. ໂອ້ ເຮົາກໍເປັນຜູ້ສາວຍຸກ 90 ແລ້ວ. 90 ແລ້ວເນາະ 25 ປີແລ້ວເນາະ. ແມ່ນ. ຍຸກນັ້ນເນາະ ຍຸກອັນ ຍຸກສົງຄາມພຸ້ນ. ຍຸກອັນນັ້ນ ເຂົ້າກໍຍັງໃຫ້ຫາບລະເນາະ. ເຄີຍຫາບບໍ່? ເຄີຍ. ເຄີຍເນາະ. ຕຳຜັດເຂົ້າພຸ້ນ. ຕຳເຂົ້າກໍເປັນ. ມື້ນີ້ໄດ້ມີເມືອຕຳບໍ່? ໂອ້ ຢ່າໄດ້ ດຽວນີ້ສຸ. ນະ ເມືອຕຳໃຫ້ເບິ່ງເດ້ ຕຳມາເລີຍ. ກຳໜຶ່ງກໍເລະຊະບໍ່ດຽວນີ້. ໄດ້ວ່າດອກ ມີແພ້ບໍ່? ຢ່າມີເຮັດດອກ. ຄ່ຳບໍ່ ຈັ່ງເມືອເຮືອນມື້ນີ້ນະ? ຈັກແຫຼະ ຕາມອາລົມຈັ່ງວ່າ. ຕາມອາລົມອີກແລ້ວ. ສຸດທ້າຍກໍບໍ່ໄດ້ເມືອ. ຜັກຊີນກໍສຸດຍອດແລ້ວ. ຄັນແລ້ວບໍ່? ຍັງບໍ່? ຍັງ. ເກັບມາແຕ່ແລ້ງໂງ່ບໍ່ ຫຼືໂສນ? ເອົາຂອງປ່າ. ຂໍດຽວກໍໄດ້ບ້ານເຮົານີ້. ຂໍດຽວໄດ້ ອາຍ. ອາຍຂໍດຽວ. ອ້າຍນ້ອງຂໍດຽວໄດ້ເນາະ. ເກັບເຊີອະດືເນາະ ສະວິງ. ສະວິງ. ເຈົ້າເອີ້ນແດ່ເລີ. ສະວິງ. ສະວິງດຽວ. ອາຍວກ. ອະນວກ. ນວກ. ອະນວກ. ອະນວກ ບໍ່ແມ່ນອະດື ອະນວກ ອະນວກ. ອະນວກ. ໂອ້ຍ ເຕັມສະວິງເນາະ ຄັນແລ້ວກໍຢາຍພີ່ຢາຍນ້ອງແລ້ວເນາະ. ພວກກິນ ວ່າມັນເປັນ ລູກຫຼານຫືນກິນ. ຊາວບ້ານຍັງ ສອງສາມມື້ນີ້ໄດ້ກິນແລ້ວແຫຼະເນາະ. ໃຊ້ແບບດັ້ງເດີມ ຍັງຂໍກັນໄດ້ເນາະ ສະບາຍເນາະ. ຂໍຄວາຍມາລ້ຽງແດ່ເດີ. ເຂົາກໍບໍ່ໃຫ້ລະຄວາຍ ເຈົ້າກິນຜັກຢາກິນເຈົ້າ. ຂອບໃຈ ຂອບໃຈ. ເອົາຢູ່ຫ້ອງນ້ຳພຸ້ນ ຢ່າວ່າໄດ້ເອົາ. ສາວດາວຢູ່ຄືໝູ່ມື້ນີ້. ຫັ້ນ ມັນມາຮ້ອງແລ້ວໝູ່ກໍໄດ້. ນີ້ຄືໝູ່ ເອົາໄປເອົາເລີຍບັດນີ້. ເກືອໝູ່ພີ່ນ້ອງ. ກະບຸງເສື້ອຫ້ຳ. ກະບຸງທີ່ເອົາໄວ້ໃສ່ເສື້ອຫ້ຳເນາະ ກະບຸງນີ້ເນາະ. ເສື້ອຫ້ຳ ເກືອເປັດເກືອໄກ່. ນີ້ເນາະ. ຜູ້ສາວງາມອີກແລ້ວນະພີ່ນ້ອງ. ໂອ້ຍ ຍອງນະ. ເປັດໄກ່ ສາວງາມນະທຸກຄົນ. ໄກ່ໄທບ້ານເດ້. ໄກ່ໄທບ້ານບໍ່ນີ້ນະ? ໄກ່ໄທບ້ານບໍ່? ໂອ້ ມັນຄືຫຼາຍແທ້. ພີ່ນ້ອງເອີຍ ເຮົາໄປຊິເດີນີ້ນະ. ໄປເອົາຫ້ຳ ຂຶ້ນເທິງພຸ້ນນະ. ຂຶ້ນເລີຍເນາະ. ອໍ ຂຶ້ນເລີຍພີ່ນ້ອງ. ຂຶ້ນເລີຍພີ່ນ້ອງເອີຍ. ໂອ້ ບ່ອນເອົາຫ້ຳ. ເອົ້າ ເອົ້າ ມີຫຍັງຕຳເຂົ້າອີກບໍ່ນີ້? ຕຳອີກບໍ່? ບາງເທື່ອກໍຕຳບໍ່ນີ້ນະ? ນີ້ຕຳອັນນັ້ນ ຕຳເຂົ້າກະເປະຄືໄກ່. ໂອ້ ຍັງຕຳເຂົ້າຢູ່ເຮືອນ. ຕຳກະເປະຄືໄກ່ເນາະ. ແມ່ນ. ໂອ້ ຕຳກິນເຊີ ໂອ້ຍ ບໍ່ເຮັດດອກ. ຕຳກິນຊິຊອບແລ້ວເນາະ. ຢ່າມີກຸມລູກກຸມເຕົ້າດອກ. ເຊີກໍເຊີນັ້ນນະ ເຊີກະບຸງພີ່ນ້ອງ. ຫ້ຳນະແມ່ນຕຳເອົາບໍ່? ຫ້ຳ ຳບໍ່ ໄປຊື້ເພິ່ນມານີ້. ເອີ ຊື້ແດ່ ຊື້ແດ່. ໂອ້ ລົງນີ້ເນາະ ສະບາຍເນາະ ແຈັດໂລດເຈົ້າເຮັດນະ. ຫ້າງກໍຫ້າງໄມ້ດູ່ໄມ້ແດງຊັ້ນນີ້ເນາະ. ເອີ ໄອ້ເລີນນະ ຕ້ອງນັ້ນກ່ອນ ຕ້ອງທຳຄວາມສະອາດກ່ອນ. ທຳຄວາມສະອາດເຮືອນກ່ອນ ເຮືອນແຫ້ງ. ເອີ ອາລົມດີຂະໜາດສາວດາວນີ້ພີ່ນ້ອງ. ອາລົມດີຕອນບໍ່ຫາຍ. ອໍ ເຕີບບໍ່ທັນໄດ້ຊື້ນ້ຳ ຊ່ຳກິນເບິດແລ້ວບາດນີ້. ໂອ້ຍ ຊິກິນຢູ່ບັດນີ້. ຊື້ນ້ຳ ຊື້ນ້ຳໂມະບໍ່? ນ້ຳທຳມະດາ ນ້ຳທຳມະດາເລີຍເນາະ. ແຊບໆ ໄກ່ໄທບ້ານກໍຄືກິນເລີຍ. ເອົາ ເປັດໄກ່ໄທບ້ານເດ້ ເຈົ້າວ່າເປັດໄກ່ໄທບ້ານແມ່ນບໍ່ນີ້? ເປັດໄກ່ເຈົ້າແລ້ວນີ້. ເພິ່ນເລີຍ ເພິ່ນເກີມາເລີຍຊະ. ບໍ່ ເຂົາແນ່ ເຂົາແມ່ແນ່. ໝູຕົວດຽວນີ້ບໍ່ນ້ອງສາວ? ແມ່ນ. ໝູຕົວດຽວພີ່ນ້ອງເນາະ. ໝູຕົວດຽວນີ້ເນາະ. ໝູຕົວດຽວກໍມີກຸ້ມແລ້ວ. ເອີ ມັນເປັນໄປເລີຍ ບໍ່ກຸ້ມ ມັນຄືວ່າຊັ້ນ. ບໍ່ໄດ້ຫ້ຳເກີບໍ່? ກິນຫຼາຍໂພດ ບໍ່ໄດ້ຫ້ຳເກີ. ມື້ເຊົ້າກໍເກີບໍ່? ເກີແຕ່ຕອນແລງ. ເກີແຕ່ຕອນແລງ. ບ້ານເຮົານີ້ໄດ້ຫ້ຳມາຈາກໃສ? ໄປສີເຂົ້າມາ ແລ້ວກໍໄປຊື້ນຳເພິ່ນມາ. ສີເຂົ້າຂ້າມໄປສີຢູ່ພະພຸ້ນ. ຂ້າມໄປສີຢູ່ພະນັ້ນ. ພະບ້ານປາຂ້າງໃນ. ຄັນໄດ້ໂຮງສີນ້ອຍກໍສີໂຮງສີນ້ອຍ ໄດ້ເຮືອນແມ່ເຖົ້າກໍສີໂຮງສີນ້ອຍ. ເຮືອນເຈົ້ານີ້ບໍ່ທັນໄດ້ ເຮືອນເຈົ້າກໍເຮືອນສາວດອນນີ້ ຍັງບໍ່ທັນໄດ້. ຈັກຊິເອົາເງິນທຶນມາໃສເນາະ. ບໍ່ມີ ມີຢູ່ບໍ່ບ່ອນເຮັດສວນມັນຕົ້ນກະ? ບໍ່ມີ ປີນີ້ບໍ່ເຮັດແລ້ວ. ເຄີຍເຮັດບໍ່? ບໍ່ມີຜູ້ເຮັດ. ແມ່ນ ປີ ແລ້ວ ເຈົ້າກໍແຮງບໍ່ເຖິງແລ້ວ. ແມ່ນ ບໍ່ມີຜູ້ພາເຮັດເນາະ ອັນນັ້ນເຈົ້າ. ຜົວກໍບໍ່ທັນໄດ້ພີ່ນ້ອງເອີຍ ຈັກໃຜຊິພາສ້າງພາສາເນາະ ຈັກບຸນບາລະມີເພິ່ນແລ້ວຈັ່ງຊິໄດ້ສາວງາມປານນີ້. ຕໍ່ມາລະສາວດອນ. ແມ່ນ. ສອງພີ່ນ້ອງ ມີນ້ອງຊາຍສອງຄົນບໍ່? ແມ່ນ ນ້ອງຊາຍສອງຄົນ ເທົ່ານັ້ນຊື່ ໆ. ນ້ອງສາວສອງຄົນ ມີຫົກຄົນ ເອື້ອຍນ້ອງມີຫົກຄົນ. ເຂົາໄປຊິເລີໝົດຊະ ຄືບໍ່ເຫັນ ເຫັນແຕ່ເຈົ້າສອງຄົນ. ຢູ່ວຽງ. ໄປຢູ່ວຽງ. ເອີ ໄປເຮັດວຽກຢູ່ວຽງ. ອໍ ຂະໜາດໄປຫາເຮັດວຽກນະ ຟັງວ່ານະ ພໍແຕ່ກຸ້ມກິນ ພໍໄດ້ຊື້ບັດຕື່ມເງິນນັ້ນໄປນີ້ກະເນາະ. ໂອ້ຍ ໄດ້ເທົ່ານັ້ນແຫຼະ. ໂອ້ ພີ່ນ້ອງເອີຍເນາະ ນີ້ແຫຼະ. ມີພໍນະ ອີ່ພໍ່ອີ່ແມ່ກໍຢູ່ເຮືອນດົນໆ ກໍໄດ້ຂໍອີກ. ມີຮ້ອນມາເພິ່ງເຢັນ ບາງເທື່ອພັດບໍ່ມີເງິນຕື່ມບັດກໍໂທມາຂໍອີກເນາະ. ແມ່ນ. ໂອ້ຍ ພໍດີ ພໍດີໄດ້ ຄັນເຈົ້າໄປເຮັດງານນີ້ ພໍດີອີ່ເບະເຈົ້າຊິຂາຍຄວາຍສອງໂຕເຈົ້ານະ. ຍັນແຕ່ແມ່ນແຫຼະ ຄວາຍລ້ຽງໄວ້ນະໝົດໂລດ. ເອີ ວ່າຊິເອົາໄວ້ແຕ່ງຜູ້ບ່າວ ແຕ່ງຜົວລາວ. ບໍ່ໄດ້ຊ້ຳ ບໍ່ໄດ້ຜົວ ຊິບໍ່ໄດ້ຊະແລ້ວບາດນີ້. ຄວາຍກໍລ້ຽງໄວ້ແຕ່ງເອົາຜູ້ບ່າວເນາະ. ເອີ ແຕ່ງຜູ້ບ່າວລາວ. ໄປລ້ຽງຄູ່ມື້ເນາະ. ຖ້າເຂົາວ່າແຕ່ງ ເຂົາມີມານີ້ ເຮົາໄປແຕ່ງເອງ. ເອີ ແຕ່ງເອງເລີຍ. ວ່າຕິໂທ ສາວດາວນີ້ເນາະ. ແລະບັນຍາກາດໃນຊົນນະບົດ ພີ່ນ້ອງ ຍາມແລງໆ ຊາວບ້ານເຂົາກໍເຮັດຕາມກິດຈະວັດປະຈຳວັນຂອງລາວນະ. ແມ່ນ. ນ້ອງດາວ ສາວໂສດ ຕອນແລງກໍເກີໝູ. ພີ່ນ້ອງເອີຍ ລາວໄປຫຍັງ? ລະວັງເປັນໂທລະສັບຕັ້ງເຈົ້າດຽວ. ເອີ ທຸກຢ່າງຄືມາໂສດໝົດສອງ ເຈົ້າເຮັດຫຍັງມານີ້ວະ? ເອີຍ ເອີຍກໍໂສດ ນ້ອງກໍໂສດ. ໂສດໝົດສອງ ໂສດໝົດຕະກູນເລີຍ. ເອີ ຕະກູນນີ້ບໍ່ໄດ້ຜູ້ເອົາ. ເອີ ວ່າແມ່ເຈົ້າເດ້ ໃຫ້ພໍ່ໃຫ້ແມ່ເດ້ ວ່າມີຖືວ່ານັ້ນ. ຫຼານສາວ ອີນາຍລະເບີດນີ້ນະ. ເອີ ຫຼານແມ່ ແມ່ເຖົ້າເນາະ. ຂາຍບໍ່ອອກແລ້ວເດ້. ແລ້ວຈົບງາມພີ່ນ້ອງເອີຍ. ເດ້ ຈັກໜ້ອຍກໍຂາຍອອກແລ້ວຈັກໜ້ອຍນີ້. ຜູ້ຢູ່ເພິ່ນເອົານັ້ນມາເຮີນະ. ບໍ່ໄດ້ອຶດດອກຄົນຈີບນະ ຄະແນນມັກດອກ. ຂ້າວນຳເດັກກໍຈັ່ງເມືອ. ຢ້ານແຕ່ຜູ້ບ່າວເຖົ້າແຫຼະມາຈີບເອົາ. ຜູ້ບ່າວເຖົ້າກໍເອົາ ຜູ້ບ່າວເຖົ້າແຕ່ເຂົາແພງ. ບໍ່ ເອີ ຜູ້ບ່າວເຖົ້າກໍຈະໄດ້ຢູ່. ເອີ ຄະແນນໄດ້ຄົນຈີບເນາະ. ໂອ້ 50 ປີ. ເອົາແລ້ວ 50 ປີ. ຍ່າງໄປມີເປັນກໍເອົາບໍ່? ຄັນເລກ ໂອ້ 50 ປີ. ແຮງບໍ່ມີເງິນໃຊ້ເງິນເລີຍເນາະ. ຍັງສອງ ຫຼານສາວນະຍັງສອງ. ເຈົ້າຍັງມີຖືກທ່ານເຄີຍສ້າງໂພເລີຍເນາະ. ຍັງ. ໂສດ ໂສດ 100% ເລີຍນີ້. 300. ໂສດແຕ່ເກີດເລີຍ. ແມ່ນ 300%. ເອີ ແຖວນີ້ໄດ້. ເອີ ໄມ່ໄດ້ແພງ. ສາວດອນເຈີໂສດຮອບສອງ. 50 ລ້ານ ກັບຄວາຍໂຕໜຶ່ງ ງົວໂຕໜຶ່ງ ກັບຄຳບາດໜຶ່ງ. ເອີ ຂະດອງບໍ່? ແພງໄດ໋ລູກເອີຍ. ຂະດອງບໍ່ນັ້ນນະ? ເອີ ຂະດອງເຈົ້າບໍ່ສາວດອນ? ສາເຫດ ສາເຫດ ເທົ່າໃດຂະດອງສາວດອນ? ແຄມໄດ້ຜູ້ເອົານະ. ເອີ ອັນ ເອົາຕໍ່ໜ້ານີ້ບໍ່? ເວົ້າໄວ້ເລີຍ. ຄ່າດອງອັນນີ້ເທົ່າໃດ? ຄ່າດອງອັນນີ້ ແນວແມ່ເຖົ້າເວົ້ານີ້ແຫຼະ 50 ລ້ານ. ເທົ່າໃດກໍເວົ້າໃໝ່ດູ. ເທົ່າໃດໄດ້ຜູ້ເອົາກວ່າ 50 ລ້ານ. 50 ລ້ານ. ເອີ ກັບຄວາຍໂຕໜຶ່ງ ໂງ່ໂຕໜຶ່ງ ຄຳບາດໜຶ່ງ. ຄຳບາດໜຶ່ງ. ປາດໂທ້ ຟັງໄວ້ເດີທຸກຄົນເດີ ຄ່າດອງສາວດອນ ສາວດາວ. ບໍ່ ນ້ອງເຊື່ອ ຊິໄດ້ຢູ່ບໍ່ບາດ? ນ້ອງເຊື່ອໄກ່ນ້ອຍໂຕໜຶ່ງພໍແຫຼະ. ຮະ? ໄກ່ນ້ອຍໂຕໜຶ່ງພໍແຫຼະ. ເອົາໄກ່ນ້ອຍໂຕໜຶ່ງ. ເອົາ ເອົາຜູ້ເຫັນພໍມື້. ໂອ້ ເນາະ ສະບາຍເນາະ. ໂອ້ ສະແດງວ່າຈະໄດ້ແຮງເລີຍ ໂສດມາເຫິງເລີຍເນາະ. ເອົານະທຸກຄົນ ກະສຳລັບຄລິບວິດີໂອນີ້ ເຮົາກໍຈະໄດ້ປິດພຽງສ່ຳນີ້ກ່ອນນະທຸກຄົນນະ. ກະເປັນຄລິບວິດີໂອທີ່ສັ້ນໆ ຢູ່ທີ່ບ້ານທ່າໂພນະທຸກຄົນ. ໝູ່ບ້ານນີ້ກະມີພຽງອັນນະ 10 ປາຍຫຼັງຄາເຮືອນນະ. ເອົາ ດຽວກະພົບພໍ້ກັນໃໝ່ໃນຄລິບວິດີໂອໜ້າທຸກຄົນເອີຍ.